ສະບາຍດີເດີທຸກຄົນ ສະບາຍດີຕອນແລງເນາະທຸກຄົນ. ຕອນນີ້ກົບກະມາຈອບເບິ່ງລົດເມທຸກຄົນ ວ່າເຮົາຊິຈ້າງລົດເມກັບເນາະ. ເຮົາກະມາເບິ່ງລາດລາວກ່ອນວ່າຈອງປີ້ຈັ່ງໃດ. ຄັນໃຫ້ໝ່ອງພັກຈອງໃຫ້ກະໄດ້ທຸກຄົນ ແຕ່ມັນກະຮູ້ສຶກວ່າມັນຕ້ອງມີຄ່າຄອມມິດຊັນ ຄ່າເຂົາເຈົ້າຈອງໃຫ້ເນາະ ມັນກະຊິຫັກໄປຫຼາຍ. ເຮົາກະເລີຍ ເອົ້າ ແລ້ວກະວ່າງ ແລ້ວກະຍ່າງເລາະມາເບິ່ງ. ມື້ກີ້ນີ້ເຫັນຫ້ອງນ້ຳສາທາລະນະທຸກຄົນ ຢູ່ຫັ້ນ ຟຣີ. ແລະກ່ອນຊິເຂົ້າໄປນະ ທຸກຄົນຕ້ອງປົດເກີບ ປົດເກີບຢູ່ນອກ ແລ້ວຈະມີເກີບຢູ່ໃນຫ້ອງນ້ຳຫັ້ນ ໃຫ້ໃສ່ສາມຄູ່ ຄູ່ສີຟ້າທຸກຄົນ. ແລະເຂົ້າຫ້ອງນ້ຳໄປສະອາດ ຟຣີ ແຕ່ບໍ່ມີທິຊູ ບໍ່ມີອັນສີດຕູດ. ດີແຕ່ວ່າມາທ່ຽວເຮົາກະທິຊູເຫຼືອສອງແຜ່ນ. ໂອ້ຍ ທຸກຄົນ ແຕ່ວ່າຍອມຮັບເດີ ຫ້ອງນ້ຳສາທາລະນະຕັດບັນຫາເນາະ ທີ່ວ່າບໍ່ໃຫ້ຄົນເຝົ້ານະ. ອັນນີ້ມີຄົນນັ່ງເຝົ້າຢູ່ນອກ ຜູ້ໃດຊິເຂົ້າຕ້ອງປົດເກີບ ໃສ່ເກີບຢູ່ໃນເຂົ້າ. ຖືວ່າລະບົບຫວຽດນີ້ຄັກທຸກຄົນ. ຕາມທີ່ເຮົາໄປມາຫຼາຍປະເທດ ຫ້ອງນ້ຳສາທາລະນະນີ້ກະຄືມັນຈະເປື້ອນຫຼາຍ ແຕ່ອັນນີ້ແບບ ໂອ້ ຄັກເລີຍອັນນີ້. ມາເບິ່ງສະຖານີລົດເມເຂົາເຈົ້າເນາະທຸກຄົນ ວ່າເປັນຈັ່ງໃດ. ອັນນີ້ກະຢູ່ໄຊງ່ອນ ຫຼືວ່າໂຮຈິມິນເນາະ ເປັນຄັ້ງແລກເລີຍເດ້ນີ້. ມາເບິ່ງລາຄາກ່ອນເນາະ. ຟີວຕະຫຼາດເຊົ້າບໍ່? ລົດເມຈະຈອດລຽບນີ້ເລີຍ. ເອົາ ລົດທຸກສາຍຈະເຂົ້າມານີ້ເນາະ. ກະນີ້ຕົວະ ສະຖານີລົດເມ. ເຮົາເບິ່ງຕາມນີ້ແຫຼະ ບໍ່ແມ່ນເດ້ ໂອ້ ຕ້ອງແມ່ນຢູ່ເທິງພຸ້ນລະ ບໍ່ມີໝ່ອງຂາຍຕົ໋ວຂາຍຫຍັງເນາະ. ຍ່າງໄປເບິ່ງ. ຄືບໍ່ເຫັນອັນໝ່ອງຂາຍປີ້ຂາຍຫຍັງວະເນາະທຸກຄົນ ຫຼືວ່າອັນນີ້ແມ່ນຂາຍປີ້ເຂົາວະ? ແຕ່ກະຈະມີໝ່ອງຈອດລົດເມຢູ່ນີ້ ກະມີໝ່ອງນັ່ງໃຫ້ລຽບ ໃຫ້ລຽບໄປ. ລົດເມເຕັມເລີຍຝັ່ງພຸ້ນ. ໂອ້ ຕ້ອງໂຫຼດແອັບເບາະ? For instant public transportation information ດຽວຈະມີລົດເມ, ລົດໄຟ, ເຮືອ, ລົດຖີບ. ຕອນນີ້ກົບໂຫຼດແລ້ວເນາະ. ດຽວ ນີ້ຫວາ ຄິວລົດສາຍເໜືອສາຍໃຕ້ເຂົາເປັນຈັ່ງຊີ້ນີ້ຫວາ? ໝ່ອງຂາຍປີ້ຢູ່ໃສລະ? ໃນຫ້ອງນ້ຳເປັນຈັ່ງຊີ້ ຟຣີທຸກຄົນ. ໂອ້ ຢູ່ພຸ້ນຕິ ຢູ່ກາງພຸ້ນຕິເບາະ? ຢູ່ນີ້ມີແຕ່ລົດເມເລີຍເວີຍ. ລົດເມ free bus ticket. ຍ່າງໄປເບິ່ງກ່ອນ. ອັນນີ້ໜ້າຈະແມ່ນລົດພາຍໃນປະເທດທຸກຄົນ. ໜ້າຈະແມ່ນພາຍໃນເມືອງນີ້ແຫຼະ. ອ້າວ ໝ່ອງຊື້ປີ້ຢູ່ໃສລະບາດນີ້? ອ້າວ ອີ່ຫຍັງວະ? ອັນນັ້ນໝ່ອງຈອດລົດຈັກ. ບໍ່ມີອັນນັ້ນເນາະທຸກຄົນ. ບໍ່ມີແບບເປັນຟີວຄິວລົດບ້ານເຮົາເນາະ. ແຕ່ມີຂາຍເຂົ້າຈອກເຂົ້າຈີ່ ຂາຍອີ່ຫຍັງຂອງກິນ ຮ້ານອາຫານອີ່ຫຍັງເນາະ. ອັນນີ້ບໍ່ມີເລີຍ. ນີ້ຢູ່ໃນສະຖານີ ມີແຕ່ຊ່ຳນີ້ແຫຼະທຸກຄົນ. ເອົ້າ ມຸງຊື່ປີ້ຢູ່ໃສວະ? ເຮົາຊິຖາມຜູ້ໃດລະວະ? ເດ້ ຝັ່ງນີ້ສຸດລະ ຫຼືວ່າຢູ່ກາງພຸ້ນວະ? ມາພ້ອມກັນກັບທຸກຄົນເນາະ ກົບກໍບໍ່ຮູ້ທຸກຄົນ. ດຽວເບິ່ງແມັບກ່ອນ. ໂອ້ ຍ່າງໄປຢູ່ຝັ່ງພີ້. ໂອ້ ໝ່ອງຊື້ປີ້ຢູ່ຝັ່ງນອກທາງພຸ້ນທຸກຄົນ. ເອົາ ຍ່າງໄປເບິ່ງກ່ອນ. ລົດເມເຕັມເລີຍ. ຄືບໍ່ເຫັນພວກຫິ້ວກະປອກກະເປົາ ຊິໄປຕ່າງແຂວງຫຍັງ? ບໍ່ແມ່ນອັນນີ້ ອັນນີ້ມັນສະເພາະລົດເມຢູ່ໃນເມືອງນີ້ທຸກຄົນ. ຕ່າງແຂວງຕ້ອງແມ່ນໂຕໜຶ່ງນີ້. ກໍມີແຜນຜັງຢູ່ເດ້ທຸກຄົນ. ໃສ່ເບິ່ງ ເຫັນຄົນຫອບຄອກຫອບເຄື່ອງມາລະ. ນີ້ບໍ່ວະ? ນີ້ມີເປັນອັນມຸງຢູ່ຊີ້ທຸກຄົນ. ບໍ່ແມ່ນຕິບໍ? ຈະມີສາຍນັ້ນສາຍນີ້. ບໍ່ແມ່ນນີ້. ຈະມີເຄົາເຕີຢູ່ຫັ້ນເດ. ເດ້ ສາຍນັ້ນສາຍນີ້ ບອກເລກນຳເບີເນາະ ແລ້ວກໍໄປຢູ່ຕາມສາຍເດ້. Pick up lane ອັນນີ້ແມ່ນອັນໝ່ອງລົດເມມາຮັບເນາະ ສາຍນັ້ນສາຍນີ້. ອ້າວ ແລ້ວໝ່ອງຊິໄປຕ່າງເມືອງຕ່າງແຂວງເດລະ? ງົງຄັບ. ອ້າວ ຖາມເຂົາເຈົ້າກ່ອນທຸກຄົນ. ເຂົາເຈົ້າບອກວ່າຍ່າງອອກໄປນອກໜ້ອຍໜຶ່ງທຸກຄົນ. ແປກເນາະ ອັນນີ້ໜ້າຈະເປັນລົດສະເພາະໃນເມືອງຢ່າງດຽວ. ມັນໄປຕ່າງແຂວງຕ່າງເມືອງ ບໍ່ແມ່ນໝ່ອງນີ້. ກໍຕາມແຜນທີ່ເດ້ ແຜນທີ່ກໍບອກໄປເທິງນີ້. ໄປໄດ້ບໍ່ວະ? ໂອ້ ອັນນີ້ເປັນລົດເອກະຊົນທຸກຄົນ ເຂົາຊິຂ້າມປະເທດ ມີຫຼາຍເລີຍເດ້ ລົດ ມາຂຶ້ນລົດຢູ່ນີ້ເດ້ນີ້ ແຕ່ວ່າຄິວລົດເມຫັ້ນຢູ່ພຸ້ນ. ນີ້ທຸກຄົນ ເຮົາຢູ່ໂຮຈິມິນເນາະ ແຕ່ລາວກໍຢູ່ນີ້ເດ້ ປາກເຊ. ອັນນີ້ແມ່ນອັນລະແວກດອນເດດ. ຊື້ປີ້ແລ້ວທຸກຄົນ ກໍແພງຢູ່ເດ້ ແຕ່ຖ້າທຽບກັບຍົນ ອັນນີ້ມັນກໍຖືກກ່ອນເນາະ. ຖ້າເບິ່ງວ່າກົບຊິໄປໃສທຸກຄົນ. ຄລິບນີ້ກໍພາທຸກຄົນມາເລາະ ເຮົາຊິແຍກໄປເທື່ອລະ EP ເອົາ. ສະຖານີລົດເມພັດບໍ່ມີໝ່ອງຂາຍ ໃຜຢາກຊື້ປີ້ຕ້ອງມາຊື້ຕາມເປັນທົວຈັ່ງຊີ້ທຸກຄົນ ເປັນທົວຈັ່ງຊີ້ ຊິມແລກເງິນ ຫຼືວ່າຕູ້ອີ່ຫຍັງ ແມ່ຂອງ ຊື້ຖອກ ຊື້ທົວ. ເອົາ ບາຍບາຍທຸກຄົນ ເຈີກັນໃໝ່ຄລິບໜ້າ ບາຍບາຍ. ຊອກກິນເຂົ້າກ່ອນ ຖ້າເບິ່ງ EP ຕໍ່ໄປທຸກຄົນ.